ສະບາຍດີເນາະພີ່ນ້ອງເນາະ. ສຳລັບຄລິບນີ້ເຮົາກະຊິມາເວົ້າເລື່ອງແຮງສັ່ນສະເທືອນເນາະ ຂອງແຜ່ນດິນໄຫວທີ່ປະເທດມຽນມາ ຫຼືວ່າທາງກຸງເທບມະຫານະຄອນ ປະເທດໄທເນາະ. ຖາມວ່າແຮງສັ່ນສະເທືອນນີ້ມາຮອດປະເທດລາວບໍ່? ເຮົາຄິດວ່າອາດຊິຮອດເນາະ ເພາະວ່າໃນຊ່ວງມື້ປະມານວັນທີ 25 26 27 ຫາ 30 ນີ້ລະ ປະມານນີ້ ເຮົາກະຈື່ບໍ່ໄດ້ປານໃດ. ແຕ່ສິ່ງທີ່ເຮົາແປກໃຈນີ້ຄືເຮົາຢູ່ໃນນີ້ເນາະ ມັນຊິມີໜອງນ້ຳນີ້ເນາະ ໜອງນ້ຳກະບໍ່ໄດ້ມີສັດລ້ຽງທີ່ວ່າໃຫຍ່ຫັ້ນນະ ສັດນ້ຳອີ່ຫຍັງນະ. ແຕ່ວ່າສິ່ງໜຶ່ງທີ່ເຮົາຮູ້ສຶກແປກໃຈໃນມື້ນັ້ນນະ ຄືເຮົາເປີດກອກອາບນ້ຳຢູ່ເທິງຫັ້ນນະ ຢູ່ເທິງໜອງນີ້ແຫຼະ ຂຶ້ນໄປຈັກໜ່ອຍ. ປົກກະຕິເຮົາກໍເຄີຍອາບ ເຮົາກໍຍ່າງລົງມາປົກກະຕິ ກະມັນບໍ່ມີແບບວ່ານ້ຳແບບວ່າທີ່ມັນເປັນລັກສະນະແບບຄື້ນມັນຊັດເຂົ້າຝັ່ງຫັ້ນນະ. ແຕ່ວ່າມື້ນັ້ນມັນມີເປັນລັກສະນະແບບວ່ານ້ຳທະເລນັ້ນນະ ຊັດເຂົ້າຝັ່ງ ມັນເປັນແບບນັ້ນແຫຼະ ແລ້ວກະມັນກະຄ່ອນຂ້າງແຮງເດ້ ຊັດຂຶ້ນແລ້ວກະໂຍບລົງ. ເຮົາກະຈົນໄດ້ຟ້າວຍ່າງມາເບິ່ງແຫຼະມື້ນັ້ນ ວ່າມັນມີອີ່ຫຍັງ ມີສັດໃຫຍ່ບໍ່ໃນນ້ຳນີ້. ນີ້ ໝ່ອງນີ້ແຫຼະທີ່ເຮົາສັງເກດເຫັນມັນແຮງ. ແຕ່ວ່າເຮົາຢືນໃນດິນນີ້ ຮູ້ສຶກບໍ່? ບໍ່ຮູ້ສຶກເລີຍ. ແຕ່ວ່ານ້ຳນີ້ ຄືປົກກະຕິນີ້ກໍຄືພີ່ນ້ອງເຫັນນີ້ແຫຼະ ມັນບໍ່ໄດ້ມີ ຊິວ່າມັນຊິຍວກຂຶ້ນຍວກລົງຫັ້ນນະ ແບບມັນເປັນຄື້ນຊັດເຂົ້າຝັ່ງ. ທີ່ເຮົາເຫັນມື້ນັ້ນນີ້ ລັກສະນະແບບດຽວກັບເຮົາຢູ່ໃນແຄມນ້ຳທະເລເລີຍ ຂຶ້ນລົງ ຂຶ້ນລົງ. ແຕ່ກໍວ່າຕອນທີ່ເຮົາມາເຫັນນະ ມັນຊັດຂຶ້ນແບບວ່າສີ່ຫ້າບາດ ແລ້ວກະໂຍບລົງຫັ້ນນະ ເຮົາກະ ເອ ມັນເປັນນຳນ້ຳທີ່ເຮົາອາບໄຫຼລົງມາໃສ່ບໍ່? ມັນກະບໍ່ໜ້າຊິແຮງປານນັ້ນນະ ເພາະວ່ານ້ຳມັນໄຫຼຄ່ອຍໆໜຶ່ງ. ນ້ຳທໍ່ນ້ອຍໆ ແຕ່ວ່າມັນຜິດທີ່ວ່າມັນຜິດປົກກະຕິທີ່ວ່າມັນຍວກແຮງຫັ້ນນະ ແບບລັກສະນະແບບວ່າເຮົາຫາຍໃຈນະ ຍື່ງຂຶ້ນແລ້ວກະໂຍບລົງບັກແຮງໆ. ປາໃນໜອງນ້ຳກະຊິມີຫຍັງ ປາດຸກໂຕດຽວ ແລ້ວກະປາອັນນັ້ນ ປາປາກນາ ປາຕະພຽນສາມໂຕ ກັບກຸ້ງຫອຍນີ້. ນ້ຳທີ່ເຮົາເຫັນນີ້ບໍ່ແມ່ນມັນຊິອັນນັ້ນ ສັງເກດເບິ່ງລົມກະບໍ່ໄດ້ແຮງໃນມື້ນັ້ນນະ ປະມານ 20 ປາຍນີ້ແຫຼະ ວັນທີ 20 ປາຍຫາ 30 ນີ້ແຫຼະ ມໍ່ໆຊ່ວງນັ້ນເນາະ. ກະຫຼັງຈາກນັ້ນກະປະມານມື້ໜຶ່ງສອງມື້ນີ້ແຫຼະ ກະມີຂ່າວທາງອິນເຕີເນັດເນາະ ອຸຕຸແຈ້ງມາວ່າເກີດແຜ່ນດິນໄຫວທີ່ປະເທດມຽນມາ ຫຼືວ່າປະເທດພະມ້າ ແລ້ວກະກຸງເທບມະຫານະຄອນເນາະ. ຕອນນັ້ນເຮົາກໍຍັງບໍ່ໄດ້ຄິດຮູ້ເມືອດອກ ວ່ານ້ຳທີ່ເຮົາເຫັນນັ້ນອາດຊິເກີດຈາກແຮງສັ່ນສະເທືອນຂອງແຜ່ນດິນໄຫວເນາະ ທີ່ປະເທດມຽນມາ ແລະກະກຸງເທບ. ເພາະເຮົາຄິດວ່າມັນຢູ່ໄກເນາະ ເຮົາຢູ່ແຂວງສາລະວັນ ພາກໃຕ້ຂອງປະເທດລາວພີ້ລະ. ຖາມວ່າມື້ນັ້ນມີລົມບໍ່? ມີຈັກໜ່ອຍ ແຕ່ກະລົມບໍ່ແຮງນະ ຄືໃນອັນນັ້ນ ເຮົາກະເຄີຍໃຊ້ຊີວິດຢູ່ໃກ້ແຄມແມ່ນ້ຳເຊເນາະ ບ້ານເຮົາກະຕິດກັບແມ່ນ້ຳເຊໂດນເນາະ. ຄັນລົມບໍ່ແຮງອີ່ຫຼີ ນ້ຳຊິໄປຍວກຂຶ້ນລົງຂຶ້ນລົງ ມັນເປັນໄປບໍ່ໄດ້ ເຮົາບໍ່ເຄີຍເຫັນແບບນັ້ນເນາະ. ມີແຕ່ລົມລະດັບ ຄັນວ່າແຮງເຕີບພຸ້ນແຫຼະ ຈັ່ງວ່າເຮັດໃຫ້ນ້ຳໃນເຊ ຫຼືວ່າໃນໜອງຍວກຂຶ້ນຍວກລົງເນາະ. ນີ້ ຄັນບໍ່ມີລົມມັນກະຊິນິ່ງຈັ່ງຊີ້ລະ ບໍ່ມີຂຶ້ນບໍ່ມີລົງເດ້. ມີຢູ່ກະນ້ອຍໆ ເຫັນບໍ່ ຮອຍນ້ຳຍວກມັນ. ທີ່ເຮົາເວົ້າອອກມາບາງເທື່ອກະອາດຊິແມ່ນ ບາງເທື່ອກະເປັນຍ້ອນສາເຫດອື່ນກະໄດ້ເດີພີ່ນ້ອງເດີ. ເຮົາເອງກະບໍ່ແນ່ໃຈ ບໍ່ກ້າສະຫຼຸບວ່າສິ່ງທີ່ເຮົາເຫັນມື້ນັ້ນເນາະ ນ້ຳຍວກຫັ້ນນະ ນ້ຳແຮງ ເກີດຈາກແຜ່ນດິນໄຫວທີ່ປະເທດມຽນມາ ຫຼືວ່າທີ່ກຸງເທບມະຫານະຄອນປະເທດໄທ ຫຼືບໍ່ເນາະ ກະອາດຊິເປັນໄປໄດ້ ແລະກະອາດຊິເປັນໄປບໍ່ໄດ້ເນາະ. ບາງເທື່ອກະອາດຊິເກີດຈາກເຫດປັດໄຈອື່ນໆເນາະ ທີ່ວ່າເຮົາບໍ່ສາມາດເຫັນໄດ້ກະມີ. ທີ່ມາເວົ້ານີ້ກະຄືເຮົານັ່ງໆເມື່ອກີ້ຫັ້ນນະ ແລ້ວກະເລື່ອນໆໆໄປ ກະເລື່ອນໄປທາງໃດ ບໍ່ວ່າຊິເປັນຢູທູບບໍ ຕິກຕັອກບໍ ກະເຫັນແຕ່ຂ່າວເລື່ອງແຜ່ນດິນໄຫວຫັ້ນນະ. ເຮົາກະເລີຍມາເວົ້າເບິ່ງ ພີ່ນ້ອງທີ່ເຂົ້າມາເບິ່ງມາຊົມກະຢ່າລືມຄອມເມັນເບິ່ງເດີພີ່ນ້ອງເດີ ວ່າເປັນໄປໄດ້ບໍ່ ເຫດການທີ່ເຮົາເຫັນອາດຊິເກີດຈາກແຮງສັ່ນສະເທືອນຂອງແຜ່ນດິນໄຫວທີ່ປະເທດມຽນມາ ຫຼືວ່າທີ່ກຸງເທບມະຫານະຄອນປະເທດໄທເນາະ ຊິ ທີ່ວ່າມັນແຮງຈົນວ່າສັ່ນສະເທືອນມາເຖິງພາກໃຕ້ຂອງປະເທດລາວ ຄືແຂວງສາລະວັນ ຊິເປັນໄປໄດ້ບໍ່? ກະຢ່າລືມຄອມເມັນມາເດີພີ່ນ້ອງເດີ. ສຳລັບຄລິບນີ້ກະຊິຂໍເວົ້າພຽງສ່ຳນີ້ເນາະ. ກະຜິດພາດຂາດຕົກບົກຜ່ອງອັນໃດກະຢ່າຍຶດໝັ້ນຖືໝັ້ນເດີພີ່ນ້ອງເດີ ຢ່າສູ່ຖືສາກັນເນາະ. ຟັງແລ້ວກະຜ່ານໄປ ເຮົາກະບໍ່ໄດ້ມີຄວາມຮູ້ໃນເລື່ອງນີ້ ຄິດຊະວ່າເຮົາກຳລັງຫັດເວົ້າຫັດວ່າຈັ່ງຊີ້ນະ. ກະທີ່ເຮົາຢ້ານຜິດກະຄືນຳເອົາເລື່ອງແຜ່ນດິນໄຫວທີ່ເກີດຂຶ້ນທີ່ບ້ານເພິ່ນເມືອງເພິ່ນມາເວົ້າຫັ້ນນະ. ອາດຊິມອງວ່າ ໂອ້ ເກາະກະແສບໍ່ ຈັ່ງຊັ້ນຈັ່ງຊີ້. ສ່ວນລາຍລະອຽດອື່ນໆຂອງແຜ່ນດິນໄຫວເຮົາກໍບໍ່ເວົ້າດອກ ໃຫ້ເພິ່ນເວົ້າຊະ. ເກີດຍ້ອນເຫດໃດກະ ມັນກະມີເຫດຂອງມັນຫັ້ນລະ. ກະເອົາໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ. ກະສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ.